ອອກ ແມ່ອອກ ບ້ານນາເທ ບ້ານພະອາຈານແກ້ວອຸດອນ ເຮັດມາເຄນ ເຄນ ຍາທ່ານມາຫາ. ພະອາຈານແກ້ວອຸດອນ ເຈົ້າອາວາດວັດບ້ານນາເດືອ ບ້ານນ້ຳເດືອເນາະ ບ້ານນ້ຳເດືອ. ເບິ່ງພໍ່ອອກແມ່ອອກເພິ່ນ ເພິ່ນມາເພນເດ້ນີ້ນະ. ມາເພນ ຍາມະຫາມຸກ ເພິ່ນມາແຕ່ວຽງຈັນ ມາກັບນຳກັນນີ້ແຫຼະ. ວ່າອາຈານເພິ່ນສັນເພນຢູ່. ເພິ່ນເຮັດໝ້ອງອົບສະໝຸນໄພ ແກ້ຜູ້ໃດເປັນຄວາມດັນວິນວຽນນີ້ນະ ເພິ່ນຊິເອົາຮາກຢາຮາກໄມ້ເດ້ມາຕົ້ມໝ້ອງນີ້ ເພິ່ນມາຕົ້ມ ມີທໍ່ຄວັນ ນີ້ລະໝ້ອງເຂົ້າກະ ເຂົ້າອົບເຂົ້າອັນນີ້ກະ ໂອ້ ດີຫຼາຍ ຄັກໆ ໄອເດຍດີ ພະອາຈານນີ້. ພໍ່ອອກແມ່ອອກເພິ່ນມາເພນ ຍາມະຫາມຸກເພິ່ນມາເພນຢູ່ນີ້ຫຼາຍ. ບ້ານນ້ຳເດືອ ເມືອງປາກກະດິງ ແຂວງບໍລິຄຳໄຊ. ໄປ ຕັດຄລິບບໍ່ ເບົາປີເຕີ ເຈົ້າຕັດຄລິບບໍ່? ແມ່ນ. ຄືວ່າຕິກໆໆ ບໍ່ແມ່ນຫຼິ້ນເກມຫວາ? ສະບາຍດີ. ເຫັນໜ້າປົກຢູ່ທຸກຄົນ. ບໍ່ແມ່ນຫຼິ້ນເກມບໍ່? ບໍ່ແມ່ນຫຼິ້ນເກມເດີ ແຕ່ຊິເຫັນໜ້າປົກຢູ່. ສະຫວັດດີຄັບ. ສະບາຍດີ ສະບາຍດີ. ແມ່ອອກ ມື້ນີ້ບໍ່ໄດ້ລົງຄລິບເລີຍ. ແມ່ອອກແມ່ຕົນເພິ່ນຫຼາຍເດ້ ພະອາຈານ. ຝາກ FC ພໍ່ນິງ ບ້ານປາໄຫຼເດີ ຕິດຕາມບ່າວປີເຕີເດີ. FC ກໍໄດ້ 10 ຄົນໜຶ່ງ FC ກໍ ເພື່ອ FC ໃໝ່ເດີ. ມີແຕ່ຝາກອັນ FC ເຈົ້າຕິດຕາມຂ້ອຍແດ່. ໄດ້ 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 ຍິນດີ ຍິນດີເດີ ຍິນດີ. ຝາກອັນ FC ບ່າວປີເຕີຕິດຕາມພໍ່ນິງປາໄຫຼເດີ. ຮອດ ແມ່ນຍາສຸກບໍ່? ອັນນີ້ແຫຼະຮອດ ຫຼືວ່າເພິ່ນຝາກໃຫ້ຍາສຸກ ຮອດຫີນບູນ ຫຼືແນວໃດ? ຮອດເມືອງຫີນບູນແລ້ວ. ກຳລັງເຂົ້າໃຈ ບໍ່? ຕະຫຼາດບ້ານ ດຽວລາວໄປນຳຕົວນີ້ ສອງຫ້ອງວັນນີ້ ສອງຫ້ອງຫີນບູນ. ຄິດວ່າຝາກໃຫ້ຍາຫຼ້າ ຈັກໜ້ອຍກໍຮອດທ່າແຂກແລ້ວ. ຮະ? ບ່າວໂຈນີ້ເດ້ ຄືວ່າຝາກໃຫ້ຍາສຸກແດ່ເນາະ. ຮອດສອງຫ້ອງ ຊິແມ່ນຍາຫຼ້າຫັ້ນລະວ່າ. ມາຮອດຫີນບູນນີ້ມັນຝົນບໍ່ຕົກເດ້ ບໍ່ຕົກຄືທາງພຸ້ນ ໂຈນີ້ ໂຈນີ້ມາດູ ບໍ່ຝາກອັນນັ້ນລະວ່າບໍ່. ຕະຫຼາດ ແລ້ວກໍຈຸໂກະໄປເດ້ ຍ່າງໄປບອກ ຕົວມັນຜູ້ຈ່າຍເງິນໃຫ້ຜູ້ໃດ ຕົວນັ້ນ. ຮອດເມືອງຫີນບູນແລ້ວ ຈັກໂມງແລ້ວ? ຮອດ 3 ແລ້ວບໍ່? 3 ໂມງຍັງ 10. 3 ໂມງຍັງ 10 2 ໂມງ 50 ນາທີ. ຮອດເຊໂນພຸ້ນກໍຢ້ານຄ່ຳ ຢ້ານຄ່ຳພຸ້ນແຫຼະ ມັນມີຫຼາຍໝ່ອງແວ່ມື້ນີ້. 300,000 ເຂົ້າເຂດແຂວງຄຳມ່ວນ ທ່າແຂກແຫຼະ ຈັ່ງເຫັນຕາເວັນບາດນີ້ນະ. ແຕ່ອອກແຕ່ເຊົ້າມາແຕ່ຄາວຽງຈັນນີ້ ມີແຕ່ຫັ້ນ ມີແຕ່ຝົນ. ຄົນລະເລື່ອງເດ້ ເຫັນ ເຂົ້າໃຈຍາກ. ມີແຕ່ຝົນ ນີ້ນະ ມີແດດແລ້ວເດ້ນີ້ ຝົນກໍບໍ່ໄດ້ຕົກແລ້ວເດ້. ອອກທ່າແຂກແລ້ວກໍມາທາງອັນນີ້ແຫຼະ ລົງທ່າດ່ານເນາະ ຂ້າມຂົວມິດຕະພາບ. ຢູ່ທາງເທິງພຸ້ນ. ງົວຍາລິນີ້ຫຼາຍອີ່ຫຼີແຖວນີ້ ງົວຍາລິ. ຮອດທ່າແຂກແລ້ວບັດນີ້ນີ້ ປ້ຳ ປຕທ ທ່າແຂກ ເຂົ້າເທດສະບານ. ທ່າແຂກລົດກໍຫຼາຍ ລົດໃຫຍ່ກໍຫຼາຍ ເອົ້າ ມີແຕ່ລົດໃຫຍ່ລົດລາກ. ລົດຫຼາຍເນາະ ຢູ່ເທດສະບານນີ້ນະ ເທດສະບານເມືອງທ່າແຂກ. ບ່າວຫັ້ນເພິ່ນຢາກຊື້ຂອງຝາກເດ້ນີ້ນະ ຊື້ຂອງຝາກ. ໂອ້ຍ ອັນຂະໜົມພີ້ຈ້ະ ຂອງຝາກ ອັນໄປຊື້ຂອງຝາກມາໃຫ້ລູກໃຫ້ເມຍໄດ້ບາດນີ້ນະ ບ່າວປີເຕີ. ຮະ ໂອ້ຍ ຂະໜົມເຍອະ. ຮະ ໄປເບິ່ງ ມີຫຼາຍຢູ່ ເບິ່ງເດີ ຂວ້າມທາງນະ. ໄປ ໄປ ຊື້ ຮະ ເຂົ້າໜົມບໍ່ ເຂົ້າຕົ້ມນີ້? ຂະໜົມປານ ຂະໜົມປານ. ເອີ ຂະໜົມປານ. ທຸກຄົນຢູ່ໃສກໍຊື້ມາໃຫ້ ທ່າແຂກ ເທດສະບານເມືອງທ່າແຂກ ຂອງຝາກຂອງຕ້ອນນີ້ແຫຼະ ເພິ່ນ ໝ່ອງເພິ່ນຂາຍ ຊື້ມາຝາກ ໄປຝາກເມຍຕິ ຝາກເມຍຝາກລູກຕິ ເນາະ. ມັນລອດໝົດແລ້ວບໍ່ຂ້າງໃນ? ອັນໃດ? ມັນລອດ ເອີ ໝົດແລ້ວ ໝົດແລ້ວ ໝົດແລ້ວ. ເຂົ້າຮອດເທດສະບານແລ້ວ ຄົນກໍຫຼາຍ ເຂົ້າຫຼາຍ ເຂົ້າ ລົດກໍຫຼາຍ ເຂົ້າແລ້ວ. ໄປສາຍນີ້ ເຂົ້າເມືອງທ່າແຂກ ອັນນີ້ເຮົາມາພີ້ ມາເມືອງສະຫວັນນີ້ ໄປພີ້ເຂົ້າໜອງບົກເນາະ ຊາຍແດນກຳປູເຈຍ ຊາຍແດນກຳປູເຈຍ 498 ຫຼັກ ເຖິງຊາຍແດນກຳປູເຈຍເນາະ. ໄປທາງນີ້ບໍ່? ທາງໃດ? ບໍ່ ບໍ່ ມື້ມາຄືວ່າບໍ່ມີໄຟແດງ? ມີແຫຼະເນາະ ໄຟແດງກໍມີວ່າທ່າແຂກ ບໍ່ໂຕກໍໂຕ. ລົດນີ້ກົ້ນເປີນເດເນາະ ລົດກົ້ນຂີ້ດຳເດີ ລົດນີ້ ລົດກົ້ນຂີ້ບໍ່ລ້າງເດ້ນີ້ນະ ລົດນີ້. ແລ້ວວ່າຫຍັງ ຂະນ້ອຍວ່າ ລົດຢາງໝາກຕອຍ ດຳກໍດຳແທ້. ສີ່ແຍກ ສີ່ແຍກທ່າແຂກ ສີ່ແຍກ. ຮອດແລ້ວ ຮອດທ່າແຂກແລ້ວ. ຕາຍແລ້ວ ໝານອນ. ໂອ້ຍ 7 ໂມງຈັ່ງຮອດ ອອກແຕ່ 5 ໂມງເຊົ້າ ເຖິງເປົ້າໝາຍແລ້ວ ເຖິງທີ່ໝາຍແລ້ວ ເຖິງວັດບ້ານດົງນາງາມແລ້ວເດີ. ບາດນີ້ພະອາຈານນັ້ນມາຫາມົກ ຮອດວັດຮອດວາເພິ່ນແລ້ວ ມາສົ່ງເຖິງທີ່ແລ້ວ. ພະອາຈານສຸລີເອີຍ ເຖິງທີ່ແລ້ວໄດ໋ນີ້ນະ ຮອດນີ້ 7 ໂມງພໍດີເນາະ. ຍະ ຄືວ່າແຫຼະ ບໍ່ໄດ້ແລ່ນຫັ້ນ ແວ່ໝ່ອງຫັ້ນແວ່ໝ່ອງນີ້ເດ້ ແວ່ຫຼາຍໝ່ອງ ເປັນຄ່ຳປັບ. ໂອ້ຍ ແມ່ທ່ານມາຫາເພິ່ນຖືໄຟມາລະ ແນວໃດເຮົາ? ໂອ້ ມາຮອດແລ້ວຕິ ຂອບອົກຂອບໃຈ. ເມື່ອຍແລ້ວວະ ເມື່ອຍແຮງເນາະ. ວ່າແລ້ວມາເຮົາບໍ່ໄດ້ແລ່ນຕະຫຼອດ ແມ່ນ ມັນແວ່ຫັ້ນແວ່ນີ້ ຄຳວ່າແລ່ນນີ້ກໍມັນ ສຸດຍອດເລີຍ 4-5 ໂມງ ຊຸບເປີນີ້ເກີນຮ້ອຍຂະໜາດນີ້ ຍອດ. ຂ້ອຍເຈັບຂະນອງຢູ່ ບໍ່ ວານນີ້ກໍເຈັບຂະນອງຂຶ້ນພູເຂົາຄວາຍ ມື້ນີ້ຂະນອງປັ່ນລົງມາ ລົງປັ່ນລົງມາເນາະ ມື້ນີ້. ຍາທ່ານເພິ່ນກໍຮອດເຮືອນ ຮອດວັດຮອດວາແລ້ວ ບາດນີ້ນີ້ ສົ່ງເຖິງ ໂອ້ ຈົນຄ່ຳປັບ. ວ່າຫຼາຍໆໝ່ອງແວ່ ຫຼາຍໝ່ອງແວ່ ຫຼາຍຫັ້ນ. ຂອບໃຈ ຂອບໃຈ ຕິດຕາມຕອນຕໍ່ໄປ.